ຍົກເສົາເທຄານນະ 6000 ບັດນີ້ນະ ຫຼັງຄາເນາະ ຫຼັງຄາ ສົມມຸດວ່າເຮົາມີເງິນຊື້ສັງກະສີແລ້ວກັບໄມ້ນະ ຄືອັນນ່າ 6000 ຄືກັນເນາະ. ໃນເປົ້າໝາຍຂອງບໍ່ຈິດວ່າ ເອົ້າ ຄັນວ່າບໍ່ໄດ້ກໍ່ປີນີ້ນະ ຂໍອັນນ່າ ຍົກເສົາເທຄານ ແລ້ວກະໃສ່ຫຼັງຄານີ້ກະໂອເຄຫັ້ນນະ ໃນຄວາມຄິດບໍ່ຈິດເນາະ. ແມ່ນໆໆ ສ່ວນກໍ່ນີ້ກະ 6000 ຄືກັນພີ່ນ້ອງເນາະ ກໍ່ກັບອັນນ່າ ກໍ່ກັບສາບເນາະ ກໍ່ກັບສາບ 6000 ຕາມຂັ້ນຕອນບໍ່? ແມ່ນໆໆ ຢ່າງລະຫົກນະ ຍົກເສົາກະຫົກເນາະ ຂຶ້ນຫຼັງຄາກະຫົກ ກໍ່ກັບສາບກະຫົກ ເທພື້ນນະ 2000 ບາດເນາະ ເທພື້ນນີ້ ແຕ່ວ່າເຄື່ອງທີ່ວ່າເຮົາມີນີ້ຄື ໃນເລື່ອງການຍົກເສົາເທຄານນີ້ໜ້າຈະໄດ້ແລ້ວ ພຽງແຕ່ວ່າຄ່າຊ່າງເທົ່ານັ້ນ. ໃນເລື່ອງໄມ້ນີ້ມີແລ້ວແຫຼະພໍ່ເອີຍ ໄມ້ນີ້ ມີແລ້ວແຮງດີ ແລ້ວ. ອ້າວ ນີ້ເດ້ ພໍດີມີເງິນຊື້ແລ້ວພີ່ນ້ອງເອີຍ ມີເງິນຊື້ແລ້ວ. ພໍດີວ່າມີທາງເອື້ອຍເນາະ ເອື້ອຍເຄຊີ້ ເອື້ອຍເຄຊີ້ເພິ່ນ ເພິ່ນຝາກມາແລ້ວ ເອີ ຝາກມາແລ້ວນີ້ ເພິ່ນໃຫ້ລາງວັນປີໃໝ່ ຂອງຂວັນປີໃໝ່ ຂອງຂວັນປີໃໝ່ພີ່ນ້ອງເອີຍ ນີ້ເດ້ ອັນນ່າ ຊື້ໄມ້ເລີຍ ເງິນຊຸດນີ້ຄືເພິ່ນບອກວ່າເອົາໄປຊື້ໄມ້ເນາະ ນີ້ເນາະ. ເອີ ພໍໄມ້ເນາະ ອັນນີ້ພໍໄມ້ ເອີ ດີແລ້ວ ເອີ ອັນນີ້ພໍໄມ້ນີ້ 5 ລ້ານ 5 ລ້ານນີ້ຄືບໍ່ຈິດເອງຊິເອົາໄປຈ່າຍຄ່າໄມ້. ເຈົ້າໂຍກມາດູ ຫົກໂຍກ ໜຶ່ງ ສອງ ສາມ ສີ່ ຫ້າ ມາພີ້ເຫາະ. ໂດຍ ພີ່ນ້ອງເອີຍ ເອົາ ກາບທັກທາຍສະບາຍດີເດີ ກາບສະບາຍດີ ສະຫວັດດີ FC ເບິດສູ່ຄູ່ສູ່ຄົນເນາະ ທັງຝັ່ງລາວ ຝັ່ງໄທ ທາງຕ່າງປະເທດ ພີ່ນ້ອງເອີຍ ພົບພໍ້ກັບບໍ່ຈິດຄືເກົ່າເຊັ່ນເຄີຍເຊັ່ນເດີມ. ພຸ້ນ ທາງສາວມີນາກໍໄດ້ກຳລັງ ອັນນ່າ ຂາຍຂອງເນາະ ທາງສາວມີນາເອີຍ ມາ ສະບາຍດີ ສະບາຍດີ. ເຄື່ອງຂອງເຮົາກໍຊິປະມານນີ້ແຫຼະເນາະ ໄປເລື້ອຍໆ ພີ່ນ້ອງເນາະ ຄ່ອຍເຕັ້ນຄ່ອຍແລ່ນໄປ ເລັກໆ ນ້ອຍໆ ເນາະ. ກໍພໍດີໄດ້ແຫຼະພີ່ນ້ອງເອີຍ ມື້ນີ້ເນາະ ທາງບໍ່ຈິດເອງກໍມີຂ່າວດີນຳແດ່. ຂ່າວດີຄືມີທັງຜູ້ຫຼັກຜູ້ໃຫຍ່ເພິ່ນເນາະ ເພິ່ນໄດ້ຊົດຊ່ວຍມາຢູ່ໃນຮ້ານນີ້ແຫຼະ ເປັນບາງຢ່າງເນາະ ພີ່ນ້ອງເນາະ. ດຽວຊິເປັນອີ່ຫຍັງແດ່ ດຽວທາງບໍ່ຈິດເອງຊິເວົ້າສູ່ FC ຟັງ. ໄປພຸ້ນໄປ ພາ FC ໄປແດ່. ມື້ວານນີ້ເນາະ ມື້ວານນີ້ທາງບໍ່ຈິດເອງເອົາອັນນ່າເຫຼັກມາ ພີ່ນ້ອງເອີຍເນາະ. ແກະເອງເລີຍ. ເອົ້າ ແມ່ເອີຍ ສະບາຍດີ. ສະບາຍດີ. ປາດ ນອນທາງນັ້ນກໍໄດ້ເນາະ. ເອົາ ສະບາຍດີພໍ່. ເອົາ ໂຕນອນອີກແລ້ວວ່າຊັ້ນ. ສະບາຍດີ ສະບາຍດີ. ຫານັ້ນ ບໍ່ລະເນາະ. ມັນຊິອຸ່ນ ມັນຊິເຢັນຢູ່ບໍ່ນີ້? ຢູ່ໄປເດ້ ຢູ່ໄປ. ເຂົ້າຮ້ານຕິ. ເອີ ເອົາ ອົດເອົາ ອົດເອົາ ສາມ ດຽວເຮັດຮ້ານໂຕນີ້ແລ້ວ ຊິມານອນເຝົ້າວັງດຽວໂລດ ມັນຈັ່ງບໍ່ນັ້ນ. ນີ້ຍັງວ່າບ່ອນເຮົານັ່ງຢູ່ຫັ້ນເນາະ ແຕ່ເກົ່າເນາະ. ຄັນຊິນັ່ງຢູ່ຫັ້ນບັດນັ່ງບໍ່ໄດ້ພີ່ນ້ອງ ມັນແດດ. ນອນບໍ່ໄດ້. ເອີ ເຄື່ອງໄດ້ຢູ່ໃນ ພຸ້ນແລ້ວ ຮອດພຸ້ນແລ້ວ ຮອດແລ້ວ ຮອດພີ້ໄດ້ສາມີນາ. ເອີ ເບິ່ງຊ່າງເພິ່ນໄດ້ ຄ້ອນໄດ້ສາມີນາເອີຍ ຢ້ານຄ້ອນມັນໄກ. ປະມານຢູ່ຫວ່າງນີ້ເຈົ້ານີ້ ຢູ່ໃນຫວ່າງນີ້ເຈົ້ານີ້. ນີ້ເນາະ. ປະມານນີ້. ເອີ ແມ່ນໆ ພໍດີແຄບເລີຍ. ແມ່ນ. ແລ້ວກໍເຮົາກໍອັນເທຄານເລາະຫີນ. ແມ່ນ ພີ່ນ້ອງເອີຍ ກະຄືວ່າເນາະ ມື້ນີ້ກະຊິມາຖ່າຍໂຕນີ້ນະ. ທາງບໍ່ຈິດເອງນະ ແຮ່ຊາຍບໍ່ຈິດຍັງບໍ່ໄດ້ສັ່ງມາ. ແຮ່ຊາຍສະເພາະຢູ່ດອກ ອັນເທເສົາ ສະເພາະເທເສົານະ ໜ້າຈະໄດ້ຢູ່ວ່າຊັ້ນ. ວ່າໃນຄວາມຄິດວ່າຊິເອົາຫ້າເນາະ 5 ຄູນ 6. ເຈົ້າຢູ່ພຸ້ນດູຫາ ສາມີນາ ຜູ້ ບົນຕີນເສົານະ. ເຂົາວ່າວິດໄດ້ຫຼັງມັນ ເຂົາວ່າ ພີ່ໆ ເຈົ້າເຊີງໂລດ ເຊີງໆ ມາ ເຊີງໆ ບົນຕີນເສົາ. ເອີ ບໍ່ ມາຢູ່ກາງນະ. ຍັບອີກ ຍັບອີກ ບ່ອນກາງ ບ່ອນກາງ. ເອີ ເຈົ້າໂຍກມາດູ ຫົກໂຍກ ໜຶ່ງ ສອງ ສາມ ສີ່ ຫ້າ ຮອດພີ້ເຫາະ? ຫົກ. ເອີ ໄດ້ຢູ່. ໄດ້ບໍ່? ໄດ້ບໍ່? ຟັງເບິ່ງວ່າຊິໄດ້ຫຼືບໍ່ເນາະ. ແຕ່ວ່າທາງຊ່າງເພິ່ນວ່າວິດຢູ່ດອກ ວິດຢູ່ດອກວ່າຊັ້ນໃດ໋. ລົດຫັ້ນແຫຼະ. ບິດລົດ. ເອີ ແຕ່ວ່າຊິເອົາອັນນັ້ນກວ່າເກົ່າຢູ່ ເພາະວ່າແຕ່ກໍແມ່ນ ບໍ່ເປັນຫຍັງພີ່ນ້ອງເອີຍ ເພາະວ່າຄືທາງບໍ່ຈິດເອງກໍຕໍ່ໄປກໍວ່າຊິເອົາລົດຈອດໄວ້ຕໍ່ໜ້ານີ້ຢູ່ແລ້ວເນາະ ໜ້າຮ້ານຢູ່ແລ້ວ. ຫຍັງນະ? ຟັງເບິ່ງວ່າ ລົດນະ. ເອີ ໄວ້ນີ້ນະ. ເອີ ໂອ້ຍ ເສຍໄວ້ໄດ້ ພຸ້ນແຫຼະເນາະ. ເອີ ເອົາໄວ້ພຸ້ນແຫຼະ ຟັງເບິ່ງ ເບິ່ງຕາມສະພາບມັນຫັ້ນແຫຼະ. ບໍ່ໄດ້. ເອົາ ພີ່ນ້ອງເອີຍ ມື້ນີ້ກະ ມື້ຄືນນີ້ເນາະ ທາງບໍ່ຈິດເອງເອົາອັນນ່າ ເຫຼັກມາເນາະ ມີເຫຼັກ ເຫຼັກກັບອັນນັ້ນເນາະ ສາມີນາ ພຸ້ນນະ. ໂອ້ ເປັນຫຍັງນະ ເຮັດຫຍັງນະ? ບໍ່ ບໍ່. ເອີ ເອີ ໂອ້ ໂຕນີ້ເອົາອອກຢູ່ແລ້ວນີ້ ບໍ່ເປັນຫຍັງ. ເພາະຄືຊິກວ້າງຢູ່ເນາະ ເບິ່ງນີ້ເນາະ. ກວ້າງຢູ່ ມັນຍາວເດ້. ເອີ ຮະ ເອົາຄື ຫຍັງເນາະ? ເອີ ຄືມັນ ຫຍັງຄືມັນ? ຄື ຈັກຄືຢູ່ບໍ່? ເອີ ໄມ້ ເອົາໄມ້ ເອົາໄມ້ແບບຂອງມັນຫັ້ນແຫຼະ. ໄມ້ຫຍັງຊີ້ນະ? ເອີ ມາແປະໃສ່ ກິນເຂົ້າຕິ ບ່ອນນີ້. ແມ່ນ ບໍ່ຍາກດອກ ບໍ່ຍາກດອກ. ອັນນີ້ ແມ່ນ ກະພໍດີ ໂຕນີ້ແຫຼະນີ້ ເຫຼັກ ເຫຼັກເນາະ ເຫຼັກຈັກເສັ້ນກວ່າ ບໍ່ຈິດເອົາມາ. ເບິ່ງໄປພີ່ນ້ອງເອີຍເນາະ ປະມານນັ້ນແຫຼະ. ຟັງເບິ່ງວ່າຊິ ແມ່ນ ຮະ ເສົາ ເສົາກໍຊິຢູ່ຫວ່າງນີ້ ເສົາ ເບິ່ງຫັ້ນແຫຼະ ເບິ່ງເພິ່ນຫັ້ນແຫຼະ. ມັນຢາກເກາະແບບໃຫ້ມັນຫົ່ມຢູ່ບ່ອນນີ້ໄດ໋. ຫົ່ມຄືຂ້ອຍນະ. ບໍ່ ເອົາໄປຕາມນີ້ມັນກ່ອນ ເອົາໄປຕາມຊົງມັນກ່ອນເນາະ. ໂອ້ ມັນຮອດພຸ້ນຍາວໄດ໋ສາມີນາເອີຍ ມັນຍາວຮອດພຸ້ນເນາະ ອີງຕາມແມັດມັນຫັ້ນແຫຼະເນາະ. ກໍບໍ່ຢາກໃຫ້ທາງນີ້ຫົ່ມ ກໍພຸ້ນແຫຼະ ໃນອະນາຄົດພາຍພາກໜ້າພຸ້ນແຫຼະ. ຄິດວ່າບໍ່ໄດ້ໃສ່ເສົາກໍເກາະໄດ້ບໍ່? ໄດ້. ອັນນັ້ນຢາກໃຫ້ມັນຫົ່ມຫັ້ນນະ ນັ່ງຫຼິ້ນນັ່ງຫົວກັນຫັ້ນນະ. ມັນກໍມີຫົ່ມຢູ່ ໂອ້ຍ ເຊື່ອຂ້ອຍໂລດນະ. ເອີ ເຮັດຢູ່ແຕ່ກີ້ຫັ້ນນະ. ເອີຍ ໄດ້ຢູ່ດອກ ໄດ້ຢູ່ດອກ. ເອົາ ພີ່ນ້ອງເອີຍ ເປັນເຫຼັກເສັ້ນເນາະ. ບໍ່ຈິດນະ ໄດ້ເບິ່ງ ເຫຼັກເທຄານນະ 18 ເຫຼັກເທຄານ 18 ເຫຼັກປອກນະ ອັນນ່າ ຫົກເສັ້ນເດີ. ເອີ ນັ້ນແຫຼະ ໜຶ່ງ ສາມ ສີ່ ຫ້າ ຫົກ ຫົກເສັ້ນ. ໂຕນີ້ນະ ຊິຢູ່ໃນ 18 ເສັ້ນພຸ້ນແຫຼະນະ. ບ່າວແສນໂທມາຫຍັງເນາະ ບ່າວແສນເອີຍ. ແປັບໜຶ່ງເດີ ຮັບບ່າວແສນກ່ອນ. ໂອເຄ ໂອເຄ ຊັ້ນ ໂອ້ຍ ບ່າວແສນເອີຍເນາະ. ໂອເຄ ຊັ້ນ ດຽວຊິຂຶ້ນໄປເດີ ບ່າວແສນ. ໂອເຄ. ເອີ ຂ້ອຍຖ່າຍຄລິບຫັ້ນນະ ກໍຊິວ່ານີ້. ເອີ ໂອເຄ ໂອເຄ. ພໍດີເພິ່ນຊື້ອັນນ່າ ຮ້ານ ຊື່ສັ້ນເນາະ. ສາວບໍ່ຈິດຕະກີ້ ເອີ ກໍລົງເລີຍ. ເອີ ສາວວິໄລ ເອີ ເຮັດໄດ້ເດ້ ປະກອບບໍ່ເປັນນະ. ແມ່ນໆ ເອົາ ເອົາເຂົ້າເລື່ອງຂອງເຮົາກ່ອນຊະ ສາມີນາ. ບໍ່ ບໍ່ ຈັກແລ້ວ ຄືອັນນີ້ນະ ໂຕມີເຫຼັກ ແລ້ວກະມີປູນ ທີ່ວ່າຍັງຕິດໜີ້ລາວເນາະ ກັບບລັອກເນາະ ແມ່ນບໍ່? ແມ່ນ. ຕິດໜີ້ລາວ 3 ລ້ານປາຍ ພີ່ນ້ອງເອີຍ 3 ລ້ານ 9 ເນາະ ປະມານນີ້ແຫຼະ. ແຕ່ວ່າເສົາກັບອັນນີ້ນະຈ່າຍແລ້ວ. ບໍ່ ເສົາຫົກຕົ້ນນີ້ເຮົາຈ່າຍແລ້ວ ເຮົາຈ່າຍແຕ່ເສົາ. ອັນນີ້ກໍຍັງຢູ່ ຕົວນີ້ຍັງເຫຼັກນະ ເຫຼັກມີສາມຢ່າງນະ ເຫຼັກກັບອັນນ່າບລັອກ ແລ້ວກະ ປູນ ປູນ ທີ່ວ່າເຮົາຍັງບໍ່ໄດ້ຈ່າຍ ກະພໍດີເລີຍເນາະ. ໄປທາງຕາພໍ່ພຸ້ນໄປ. ມື້ນີ້ກະຄືວ່າພີ່ນ້ອງເອີຍ ດິນຊາຍເຮົາກໍຍັງບໍ່ທັນໄດ້ມີ ດິນຊາຍກໍຍັງບໍ່ມີ. ດຽວເອົາຕົວນີ້ໃຫ້ມັນໄດ້ກ່ອນ. ເບິ່ງຫາທາງ ຮະ ແຮ່ກໍພໍແຕ່ເທຄານຊື່ໆ ເຮົາຕ້ອງໄດ້ເສີມມາອີກ. ເບິ່ງໄປພຸ້ນ ໄດ້ຢູ່ດອກ ຈັບ ເທຄານ ແມ່ນ ໄດ້ແຕ່ເທຄານຊື່ໆ. ນີ້ແຫຼະ ນີ້ນະ ນັ່ງນຳກັນນີ້. ເອີ ນັ່ງນຳກັນ ຄຸຍກັບພໍ່ກັບແມ່ນີ້. ຄຸຍກັບ ບອກທາງຊ່າງເພິ່ນ ພີ່ນ້ອງເນາະ. ເບິ່ງເດີເນາະ ມື້ນີ້ບໍ່ຈິດ ດຽວຄຸຍກັບ FC ກ່ອນຈັກເລັກຈັກນ້ອຍເນາະ. ຊິໄດ້ຂຶ້ນໄປຫາບ່າວແສນເພິ່ນເນາະ. ໄດ້. ຮະ ເພິ່ນຊື້ແນວອັນນ່າວາງຂອງເດ້ ເພິ່ນຊື້ແນວວາງຂອງເດ້ ເພິ່ນບໍ່ຈັກບັດນີ້ຫັ້ນນະ. ເປັນຫຍັງບໍ່ຈັກ? ບໍ່ຈັກຄວາມຊິວາງ ປະກອບບໍ່ເປັນນະ ບໍ່ໄດ້ກະ ປະກອບຄືເຮົາປະກອບຕະກີ້ຫັ້ນເດ້ແມ່. ພີ່ນ້ອງເອີຍ ເອົາ ພີ່ນ້ອງເອີຍ ພໍດີເອົາໝູມານຳອີກແດ່ເດີວ່າຊັ້ນ ໝູໂລໜຶ່ງວ່າຊັ້ນຫັ້ນນະ ພີ່ນ້ອງເອີຍ. ພໍດີເລີຍ ດຽວຊິເອົາໄປອັນນ່າໃຫ້ເພິ່ນເນາະ ບ່າວແສນ. ໝູເນາະ ພຸ້ນ ທາງລູກຄ້າເຮົາ ອັນຫຍັງເນາະ? ປາທູ ມີ ປາທູ. ປາທູເອົາອອກໄວ້ແລ້ວມັນແຂງເດ້. ອອກມາເດ້ ອອກມາວັດໄປເລີຍ ມັນແຂງ. ຂາຍປາທູນຳເດ້ ທາງນີ້ນະ ແກະຍາກວ່າ. ເຜັດນັ້ນກໍເອົາມາໃສ່ນຳ. ແຂງບໍ່? ເປື່ອຍແລ້ວບໍ່? ແຂງຢູ່ດອກ. ບິ ເອົາໄປໃສ່ຕູ້ເຢັນອີກບັດນີ້ ຄັນມັນເກີດບໍ່ໄດ້. ຂາຍຂອງໄປນຳພີ່ນ້ອງເອີຍ ເອົາເທົ່າໃດ? 20 ພັນເນາະ ພໍໄດ້ປີ້ງເນາະ ເຮົາຈະຫັນບໍ່ມື ເອົາ ນັ້ນແຫຼະພີ່ນ້ອງເອີຍ. ຄຸຍກັນກ່ອນ ພໍດີວ່າບ່າວຈິດເອງນະ ໄດ້ຫຍັງເກາະ ຖາມຊ່າງເບິ່ງແລ້ວ ທັງໝົດທັງມວນນະ 22,000 ພີ່ນ້ອງເອີຍເນາະ ຄ່າຊ່າງແລ້ວເບິດແລ້ວພີ່ນ້ອງເນາະ. ເປັນຫຍັງຄືວ່າຊັ້ນເນາະ ດຽວຊິ ເພາະວ່າ ແຕ່ວ່າບໍ່ໄດ້ເອົາບາດດຽວພີ່ນ້ອງເອີຍເນາະ ຄືເອົາຕາມສະເຕັບ ຄືໃນເລື່ອງຂອງການຍົກເສົາເນາະ ຍົກເສົາເທຄານນີ້ ຄືເພິ່ນເອົາແຕ່ນຳ 6,000 ເນາະ ເຮົາມີເງິນ 6,000 ເຮົາກໍສາມາດຈ້າງເພິ່ນມາຍົກໄດ້ແບບນີ້ຫັ້ນນະ. ເພິ່ນບໍ່ໄດ້ເອົາບາດດຽວເດ້ ເພິ່ນບໍ່ໄດ້ເອົາບາດດຽວພີ່ນ້ອງເອີຍ. ຍົກເສົາເທຄານນະ 6,000 ບັດນີ້ນະ ຫຼັງຄາເນາະ ຫຼັງຄາ ສົມມຸດວ່າເຮົາມີເງິນຊື້ສັງກະສີແລ້ວກັບໄມ້ນະ ຄືອັນນ່າ 6,000 ຄືກັນເນາະ. ໃນເປົ້າໝາຍຂອງບ່າວຈິດວ່າ ເອົ້າ ຄັນວ່າບໍ່ໄດ້ກໍ່ປີນີ້ນະ ຂໍອັນນ່າ ຍົກເສົາເທຄານ ແລ້ວກະໃສ່ຫຼັງຄານີ້ກະໂອເຄຫັ້ນນະ ໃນຄວາມຄິດບ່າວຈິດເນາະ. ແມ່ນໆໆ ສ່ວນກໍ່ນີ້ກະ 6,000 ຄືກັນພີ່ນ້ອງເນາະ ກໍ່ກັບອັນນ່າ ກໍ່ກັບສາບເນາະ ກໍ່ກັບສາບ 6,000 ຕາມຂັ້ນຕອນບໍ່? ແມ່ນໆໆ ຢ່າງລະຫົກນະ ຍົກເສົາກະຫົກເນາະ ຂຶ້ນຫຼັງຄາກະຫົກ ກໍ່ກັບສາບກະຫົກ ເທພື້ນນະ 2,000 ບາດເນາະ ເທພື້ນນີ້ ເທພື້ນນະ 2,000 ບາດ. ແຕ່ວ່າເຮົາມີຢ່າງລະ 6,000 ນະ 6,000 ບາດ. 6,000 ອັນນີ້ບໍ່ໄດ້ລ້ຽງເຂົາ ເວົ້າໂລດ. ຈັ່ງວ່ານີ້ແຫຼະເນາະ ເອົາຕາມເຮົານີ້ແຫຼະເນາະ. ບໍ່ລ້ຽງເຂົາ ເສຍເງິນເຂົາເນາະ. ຈັ່ງວ່າເນາະ ຕົວນີ້ກໍໄດ້ ລ້ຽງເຂົາຊິ ຊິອັນນັ້ນ. ຕົວນີ້ກໍ ລ້ຽງເຂົາເດ້. ລວມໆເບິ່ງກໍ 2 6 12 6 1 6 6 2 6 38 18 ພຸ້ນແຫຼະ 18 19 20 ເນາະ 20 ພັນເນາະ ບໍ່ແມ່ນ 22,000 20,000 20,000 ຖ້ວນເນາະ ວ່າໄດ້ກະ 20,000 ຖ້ວນ 20,000 ຖ້ວນ. ແພງແທ້. ເຮົາບໍ່ໄດ້ລ້ຽງເຂົາ ຄັນມັນແພງ ບໍ່ໄດ້ລ້ຽງເຂົາເດ້. ໂອ້ ແຕ່ເພິ່ນ 20 ລ້ານກວ່າເດ້. ແມ່ນໆ. ແຕ່ກໍອັນນັ້ນເນາະ ເພາະວ່າ ຊ່າງ ນີ້ແຫຼະ ສາບອີ່ຫຍັງທຸກຢ່າງ ແບບທຸກຢ່າງຫັ້ນນະ. ແມ່ນ ຊ່າງ ຫາເຄື່ອງເຮົາຄົບແລ້ວບໍ່ ເຈົ້າຊິເອົາ ບໍ່ ອັນນີ້ຄືຖາມເນາະ ແຕ່ວ່າເຄື່ອງທີ່ວ່າເຮົາມີນີ້ຄື ໃນເລື່ອງການຍົກເສົາເທຄານນີ້ໜ້າຈະໄດ້ແລ້ວ ພຽງແຕ່ວ່າຄ່າຊ່າງເທົ່ານັ້ນ. ໃນເລື່ອງໄມ້ນີ້ມີແລ້ວແຫຼະ ພໍ່ເອີຍ ໄມ້ນີ້ ມີແລ້ວ ທັງດີ. ອ້າວ ນີ້ເດ້ ພໍດີມີເງິນຊື້ແລ້ວ ພີ່ນ້ອງເອີຍ ມີເງິນຊື້ແລ້ວ. ພໍດີວ່າມີທາງເອື້ອຍເນາະ ເອື້ອຍເຄຊີ້ ເອື້ອຍເຄຊີ້ເພິ່ນ ເພິ່ນຝາກມາແລ້ວ. ຝາກມາແລ້ວນີ້ ເພິ່ນໃຫ້ລາງວັນປີໃໝ່ ຂອງຂວັນປີໃໝ່ ຂອງຂວັນປີໃໝ່ ພີ່ນ້ອງເອີຍ ນີ້ເດ້ ອັນນ່າ ຊື້ໄມ້ເລີຍ. ເງິນຊຸດນີ້ຄືເພິ່ນບອກວ່າເອົາໄປຊື້ໄມ້ເນາະ ນີ້ເນາະ. ພໍໄມ້ເນາະ. ອັນນີ້ພໍໄມ້. ດີແລ້ວ. ອັນນີ້ພໍໄມ້ນີ້ 5 ລ້ານ 5 ລ້ານນີ້ຄືບໍ່ຈິດເອງຊິເອົາໄປຈ່າຍຄ່າໄມ້ ນີ້ຄືທາງເອື້ອຍເຄຊີ້ ຢູ່ທາງມັນຈົບເຈືອໜ້າເທົ່ານັ້ນເທົ່ານີ້. ແມ່ນໆ ເພາະວ່າອີກບໍ່ດົນພີ່ນ້ອງເນາະ ອີກບໍ່ດົນນີ້ກໍທາງບໍ່ຈິດເອງກໍຊິເອົາໄມ້ມາເນາະ ກະແມ່ນໆໆ. ມີໄມ້ແລ້ວກໍໝົດເທົ່ານັ້ນ ຊິມີຫຍັງ. ແມ່ນກໍປຸກໂລດແຫຼະ ຫາມື້ ຫານັ້ນ ຫາມື້ປຸກກໍປຸກໂລດແຫຼະ. ບໍ່ຍາກດອກ ແຕ່ຊ່າງນີ້ແຫຼະ. ມີແຕ່ວ່າຄ່າຊ່າງເທົ່ານັ້ນ. ຄ່າຊ່າງ ຄ່າຊ່າງນີ້ 6,000 ເຮົາຕ້ອງເລີ່ມແຕ່ 6,000. ຕະປູ ຕະປູກໍມີແຕ່ເຫຼັກຕະປູ 10 ເດ້. ເຫຼັກ 8. ຕະປູລະບໍ່ຍາກ. ຕະປູ ແຕ່ເຂົາບອກນະ. ເທື່ອຕອບກັນດອກ ເປັນລົມ ແມ່ນ ເຂົາ ພີ່ນ້ອງເອີຍ ໂຕ 6 8 ພໍດີວ່າພໍມາໄລ່ເບິ່ງຂອງ ກໍບລັອກເຮົາກໍມີແລ້ວເນາະ ປູນເຮົາກໍມີແລ້ວ ພີ່ນ້ອງເອີຍ ເຫຼັກເຮົາກໍມີແລ້ວ. ໜ່ວຍ 50 ບໍ່ນະ? ອັນນ່າ ໜ່ວຍໃດຫັ້ນ? ເອີ ຢູ່ດອກແມ່ເອີຍ ຢູ່ດອກ ມາຄຸຍກັບເຮົາກ່ອນ ວ່າ 60 ເອົ້າ ອັນນີ້ກໍອອກຕາມຕໍ່ ຕິບເຂົ້າບໍ່? ເອີ ເອົາແລ້ວກ່ອນ ຈັ່ງວ່າແລ້ວກໍຈັ່ງໄປເບິ່ງເນາະ. ປູນ ເຫຼັກ ເສົາ ໄມ້ ຍັງຈະໄມ້ ບລັອກ ໄມ້ເຮົາກໍໄດ້ເດ້ ມີເດ້ ເພື່ອເຮົາອັນນ່າກໍ່ແອວເທຄານ ມັນກໍມາແລ້ວ ພໍດີແລ້ວແຫຼະ. ປູນແດງບໍ່ມີຈັກອັນ. ບໍ່ ເອົາປູນຂຽວກໍໄດ້ ບໍ່ເອົາ ໃຊ້ຕົວນີ້ນະ ແມ່ນ ໃຊ້ຕົວນີ້ກໍໄດ້ພໍ່ ບໍ່ເປັນຫຍັງ ເປັນຫຍັງ. ເຮັດເຮືອນນ້ອງສວຍທອງ ນ້ອງສາຫຼາແຫຼະ ບໍ່ໄດ້ມີປູນແດງ ມີແຕ່ປູນຂຽວ ປູນຂຽວເລີຍ. ດຽວບໍ່ໄດ້ ໂອ້ ໃກ້ເລີຍແຫຼະ ຊິຂຶ້ນມື້ອື່ນນີ້ເດ້. ສວຍທອງບໍ່? ນ້ອງສາຫຼາ ໃຊ່ລະ ແມ່ນ ກະພໍດີວ່າ ຍັງແຕ່ຄ່າຊ່າງຫັ້ນແຫຼະ ຄຳວ່າຄ່ອຍເກັບເງິນໄດ້ ຈັກຍາມໃດ ຂັບລົດໄປໃສ ທີ່ອັນນ່າ ຈ້າງເພິ່ນ ພີ່ນ້ອງເອີຍ ຄ່າຊ່າງເພິ່ນ 6,000 6,000 ຫຼັງຄາ ເຮັດສັງກະສີເຮົາຍັງບໍ່ທັນມີ ແຕ່ວ່າເອົາໄປຕາມສະເຕັບກ່ອນເນາະ ເອົາຕາມກຳລັງກ່ອນ. ພໍດີວ່າມື້ນີ້ ແມ່ນ ມື້ນີ້ກະຄືບໍ່ຄິດວ່າແຫຼະ ມາແຈ້ງທັງພໍ່ກັບແມ່ນຳເລີຍ ມັນມີທັງເອື້ອຍເຄຊີ້ຫັ້ນແຫຼະ ລາວເອົາເງິນຄ່າໄມ້ໃຫ້ເນາະ ເງິນຄ່າໄປຊື້ໄມ້ມຸງຫຼັງຄາ ແລະ ເອົາສັງກະສີໄປຊື້ມາບໍ່? ສັງກະສີນະ ຫຼືວ່າເອົາໄມ້? ໂຕທີ່ວ່າທັງພໍ່ຮັກຢູ່ທາງຝຣັ່ງເສດນະ ໄວ້ເຮົາມີເງິນແລ້ວ ດຽວຂໍໂຕນີ້ອອກມາ ແມ່ນໆ ໄວ້ບ່ອນມຸງ ບ່ອນຫຼັງຄາລົດເນາະ. ສ່ວນໂຕເຮັດຮ້ານນີ້ ເຮົາວ່າຊິເອົາໂລຊິງ ນີ້ແບບຄືເຮືອນສາວຂວັນ ແມ່ນ ຊິເອົາແບບນີ້ ເພາະມັນຄົນລະຫຼັງເດ້ບໍ່? ເອີ ມັນກຳລັງຕ່າງຫາກ ມັນຫຼັງຕ່າງຫາກ ກໍເລີຍວ່າ ເອົ້າ ອັນນ່າ ທາງບໍ່ຈິດເອງກໍຊິຄ່ອຍເຮັດໄປ ພີ່ນ້ອງເອີຍເນາະ. ນະ ກໍບໍ່ໄດ້ວ່າຈັ່ງໃດໄດ໋ ຄືຄັນບໍ່ແລ້ວປີນີ້ກໍປີໜ້າເນາະ ເພາະວ່າເຮົາກໍ ເຮົາມັນຫຼາຍທາງ ພີ່ນ້ອງເນາະ ເພາະວ່າກໍຊິເຮັດນະ ຄືມັນຊິເຂົ້າໜ້າຝົນແລ້ວເນາະ ມີນາ. ມັນຊິເຂົ້າໜ້າຝົນແລ້ວ ມັນບໍ່ຮົ່ວໄຄຢູ່ ມັນຮົ່ວຫັ້ນແຫຼະເນາະ ຮົ່ວ ແຕ່ວ່າບໍ່ຮົ່ວກໍ ຮົ່ວກໍພະ ມັນພະນີ້ ກໍບໍ່ຮົ່ວກໍພໍຂາຍຢູ່ ພໍຂາຍຢູ່ ພໍຂາຍຢູ່ບໍ່? ເຄື່ອງເຮົາກໍບໍ່ໄດ້ຫຼາຍ. ມັນພະເດ້ ຝົນພະໄປ ຝົນພະເນາະ. ລົມພະແດ່ບັດ ກັບແດດແດ່ປານນັ້ນແຫຼະ ຮອດຍາມລົມເລີຍຫະ. ໂອ້ຍ ປິວເບິດ ຕົກກາງທາງພຸ້ນ ພີ່ນ້ອງເອີຍ. ທີ່ວ່າຈະຫາແຄ່ຢາງ ສຽວງ່າຍໆ ເງິນກໍໄປພໍເງິນ ເງິນກໍໄປພໍເງິນແມ່ວ່າ ປິວໄປພຸ້ນ ໝົດ 100,000 ເງິນປິວໄປວະ. ຫາເງິນບໍ່ເຫັນແທ້ແມ່. ແມ່ນ ປະເງິນໃນໃດເນາະ ປະເງິນໃນໃດ. ມັນລົມແຮງ ມັນລົມເນາະ ໃສ່ກະຕິກ ກະຕ່າອັນນີ້ແຫຼະ ກະຕ່າປິວໄປ. ເອີ ບໍ່ໃຫ້ໃຄກ່ອນ ຄັນເນາະ ຊ່ຳນັ້ນກໍພໍແລ້ວ. ຫາໄລ່ຄຸກເງິນ ຫາໄລ່ຄຸກເງິນ ພີ່ນ້ອງເອີຍເນາະ. ຜູ້ໃດຫາວ່າຄົນກໍຫາ ພວກເລາະພວກຄົນ ນີ້ເຂົາເຂົ້າມາທາງພຸ້ນ ເຮົາແນມບໍ່ທັນ. ຖ້າຫາກວ່າຢູ່ນີ້ໄຄແນ່ເນາະພໍ່ເນາະ. ນີ້ກໍໄຄແນ່ ອັດເບິດແລ້ວ ຍັງແຕ່ໜຶ່ງ. ເພາະວ່າຄືໂຕທາງດັງນີ້ມັນມີເລົ້ານີ້ ເພາະວ່າໃນອະນາຄົດຕໍ່ໄປມີເງິນມີຄຳນະ ມ້າງເລົ້າອອກແລ້ວກໍຊິກໍ່ເນາະພໍ່. ເອີ ກໍ່ແລ້ວກໍຊິເອົາເຂົ້ານີ້ ມັນກໍຄືຊິສວຍງາມຂຶ້ນກວ່າເກົ່າ. ບໍ່ເອົາ ບໍ່ຖອກບໍ່ເຂົ້າ ບໍ່ຖອກເນາະ. ຕັ້ງໄວ້ເປັນຊອບໂລດ. ແມ່ນ ໆ ຈະເອົາແປ້ນຕົວນີ້ປູລຸ່ມມັນບໍ່ ໃສ່ຂ້າງມັນຊຸ່ມເດ້. ແມ່ນ ນັ້ນແຫຼະ ພີ່ນ້ອງເອີຍ. ຝົນຟ້າ ເອົາ ມື້ນີ້ແມ່ນ ມື້ນີ້ກໍດີໃຈຫຼາຍເດີເອື້ອຍເດີເນາະ ໄດ້ເອົາອັນນ່າເງິນ ໄປເອົາເງິນທີ່ວ່າທາງເອື້ອຍຝາກມາໃຫ້ແລ້ວ ດຽວທາງນ້ອງໆເອງຊິພາກັນເອົາໄມ້ມາ ແລ້ວກະແມ່ນ ເອົາມາປະໄວ້ຢູ່ແຖວໃດເພາະ ໄມ້ນີ້ ໄມ້ນີ້ ຊິໄມ້ໄວ້ຮ່ອມໃດ ໄວ້ຮ່ອມໃດຕິ ບໍ່ຍາກດອກພີ່ນ້ອງເອີຍ ຂໍພຽງໄມ້ມາເນາະ ບໍ່ຍາກ ໄວ້ຮ່ອມໜຶ່ງກໍໄດ້ແລ້ວວະ. ເອີ ໄດ້ເບິດ ໄດ້ເບິດເນາະ. ຄັນວ່າໄມ້ມານີ້ຄືພຸ້ນແຫຼະ ບັດນີ້ຍັງແຕ່ສັງກະສີເຮົາ ແຕ່ວ່າຫຼັກໆກໍຄືຄ່າຊ່າງເນາະ ຄ່າຊ່າງ. ກະຊ່າງເຮົາບໍ່ໄດ້ ກໍຢ້ານຕົວນີ້ກະຊ່າເນາະ. ຕົວນີ້ແຫຼະພີ່ນ້ອງ. ເອີ ຊິໄວ້ຊ່ອງນັ້ນບໍ່? ບໍ່ໄດ້ ເວລາເຮົາແກ່ໄມ້ມານີ້ ເຮົາພາກັນຫາມເຂົ້າໄປ ຫາມໄປໄວ້ເບິ່ງ. ແມ່ນ ດີແລ້ວມັນຫົບນີ້ ໄວ້ບ່ອນນີ້ ເພິ່ນເຂົາໄກທາງ ບໍ່ທັນຊິຂາຍ. ໄວ້ຕິ. ເອີ ພໍດີເຂົາ ພໍດີເຂົາຫາມເອົາແລ້ວຕິ. ຈັ່ງເອົາ ຄູຍັງວ່າເອົາໄປເທົ່າໃດ. ແມ່ນ ເອົາເດີຊັ້ນເນາະ ທາງບໍ່ຈິດເອງກໍຂໍຂອບບຸນຂອບຄຸນເນາະ ທາງເອື້ອຍຫຼາຍໆ ທີ່ສົ່ງເງິນປີໃໝ່ຊະ ເປັນຂອງຂວັນປີໃໝ່ກໍແມ່ນ ພີ່ນ້ອງເອີຍ. ຢາກໃຫ້ທາງລູກເຕົ້າ ຢາກໃຫ້ທາງນ້ອງນົມເນາະ ໄດ້ຮ້ານເນາະ. ຈັ່ງໃດກໍຂໍຂອບບຸນຂອບຄຸນເອື້ອຍຫຼາຍໆເດີເອື້ອຍເດີ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເນາະ ລ່ຳລວຍ ລ່ຳລວຍ. ໃຫ້ແມ່ອວຍພອນ ລູກ ແມ່ອວຍພອນດູແມ່ ແມ່ອວຍພອນໃຫ້ລູກໃຫ້ຫຼານດູ. ເມື່ອກີ້ນີ້ເພິ່ນອວຍພອນຕາມຄົນຈ້ະ. ເອີ ເອົາຫຍັງອ່ະ? ເອົາຫຍັງ? ໃຫ້ມັນຍືນນີ້ແຫຼະ. ເອີ ຢູ່ດີມີແຮງຫັ້ນແຫຼະ. ດີໃຈບໍ່ພໍ່? ໂອ້ຍ ດີໃຈຫຼາຍ. ໃຫ້ລ່ຳໃຫ້ລວຍ. ທາງເອື້ອຍລາວຊ່ອຍເນາະ. ຂໍໃຫ້ລູກມີຄວາມສຸກຄວາມຈະເລີນ. ເອີ ໃຫ້ຮັ່ງໃຫ້ມີຕໍ່ໄປເດີລູກເອີຍ. ໃຫ້ຮັ່ງໃຫ້ມີຕໍ່ໄປເດີເນາະ ທາງເອື້ອຍເດີ. ຫາເງິນຫາຄຳໃຫ້ໂຊກໃຫ້ໝານ ຂໍໃຫ້ມີຄວາມເຈັບຄວາມໄຂ້. ແລ້ວກໍວ່າ ມີແຮງ. ແມ່ນ. ໃຫ້ໝັ້ນໃຫ້ຍືນ. ແມ່ນ ທາງເອື້ອຍລາວກໍວ່າ ເຮັດເດີບໍ່ຈິດເດີ ວ່າຊັ້ນນະ ເຮັດເດີນ້ອງເດີ. ໂອ້ຍ ສຸດແຕ່ຢາກໄດ້ແລ້ວ ເພິ່ນຢາກຊິໄດ້. ເພິ່ນກໍຢາກເຫັນຢູ່ ເພາະວ່າ ເສັດຖະກິດ ດຽວອອກເພິ່ນຍັງເຫັນແລ້ວ. ເຮັດຫຍັງກໍມັນພໍເປັນຕາເຍີມຢູ່ທີ່ແຫຼະ ມັນບໍ່ມີຄືວ່າເດ້. ຄ່ອຍຫາໄປເລັກນ້ອຍ. ເງິນຕິ ຜູ້ໃດຊະ ດຽວຖ້າເຮົາມີຄ່າຊ່າງແລ້ວ ດຽວເຮົາຊິໄປບອກລາວເນາະ. ເຮັດມື້ໃດ ລາວກໍມາເຮັດໂລດແຫຼະ ບໍ່ຍາກດອກ. ເຮືອນເຮົາກໍຕັ້ງພໍແຮງເລີຍ. ແມ່ນ ເດີນຕໍ່ ສຳວ່າປຸກເຊຍນະ. ເຊຍປຸກໄປຊື່ເນາະ. ເອີ ບໍ່ຍາກດອກ ຊິຫາຮອດເດືອນ 6 ເດືອນ 7. ເດືອນໄດ້ຢູ່ ໝໍແສນກໍວ່າເດືອນ 5 ນີ້ມັນກໍ ແມ່ນ. ເດືອນໃດກໍໄດ້ນະ ເຮັດ ໄດ້ຢູ່ ກະດຶກກະດິກລົງໄປຊື່ ແລະ ດຽວເກັບເງິນກ່ອນ. ພໍດີແລ້ວ ບໍ່ເປັນຫຍັງດອກ ຊິເອົາມານຳແມ່ ແມ່ຂໍແດ່ເງິນ. ຈຸກໃຫ້ເລີຍນີ້ນະ. ເອີ ນີ້ນະ ເອົາເຂົ້າໄປນະ. ບໍ່ຫຍອກ ບໍ່ຫຍອກເນາະ ບໍ່ຫຍອກທາງເຖົ້າແມ່ເພິ່ນ ພີ່ນ້ອງເອີຍ. ແຕ່ກໍໄປນະ. ເອີ ພຸ້ນແຫຼະ ຊະ ມີແຕ່ວ່າຊິຂຶ້ນໄປນຳບ່າວແສນເພິ່ນກ່ອນເນາະ. ໄປ ຂຶ້ນໄປນຳບ່າວແສນເພິ່ນ. ຂຶ້ນໄປຫຍັງ? ຮະ? ຂຶ້ນໄປຫຍັງ? ເພິ່ນຊື້ຊັ້ນວາງຂອງມາແລ້ວປະກອບບໍ່ເປັນບາດນີ້. ນີ້ຊັ້ນວາງຂອງແບບນີ້. ເອີ ຄືເຮົາຕະກີ້ໃນພໍ່ລະໂລດເລີຍ. ປະກອບບໍ່ເປັນ. ເອີ ເຂົ້າໃຈກັບມັນແລ້ວກໍ ເອີ ບໍ່ເປັນເດ້ ມັນຍັງບໍ່ເຄີຍ. ແມ່ນໆ ເອົາ ເຈົ້າຢູ່ນີ້ຖ້າ ດຽວເອົາຊີ້ນໝູມາໄວ້ກ່ອນເນາະ ແປັບໜຶ່ງ. ຝົນຊິຕົກແລ້ວບັດນີ້ເນາະ. ແມ່ນ ໂອ້ຍ ມີເລື່ອງ ເອົາ 2 ໂລ 3 ໂລ 4 ໂລ ເລື່ອງມາຫຼາຍ. ຕິດອັນນັ້ນ ຕິດໃຫ້ບ່າວແສນເພິ່ນໂລໜຶ່ງພຸ້ນວ່າ. ມາທາງລັກສາເພິ່ນບໍ່? ເອົາ ເຮົາໄປເອົາຕອນເຊົ້າເດ້. ຕອນເຊົ້າ. ແມ່ນ. ຕັ້ງໄວ້ເພິ່ນຫັ້ນເປັນ ຈັກໂລ? ບໍ່ ຕົວນີ້ເຮົາບໍ່ເອົາມາໄວ້ຫຼາຍ 5 ໂລໜຶ່ງ. ອ່ະ ພີ່ນ້ອງເອີຍ ນັ້ນແຫຼະ ແມ່ນ ບໍ່ມີນະ ໄດ້ແລ້ວ ມີຄົບຄືເກົ່າ. ແມ່ນເງືອກ ເງືອກບໍ່ໄດ້ຍາກ ໂລໜຶ່ງເດີ. 5 ໂລ 5 ໂລນີ້. ເຈົ້າຈົກຫຍັງອອກມາໃຫ້ FC ເບິ່ງດູ. ປີກໄກ່ບໍ່? ປີກເປັດ ປີກເປັດນີ້ຄືໄວ້ສຳລັບທາງໄວລຸ້ນເຂົາຢາກກິນເດ້ ປີ້ງເດ້. ປີກເປັດຍາມແລ້ວ ເອົາໄວ້ໂລດ. ເອົາໄວ້ ເອົາໄວ້. ເຂົາກໍເອົາຄືກັນໄດ້. ແມ່ນໆ ພໍດີຊິເອົາລົງໄປຂາຍຕະຫຼາດນັດນຳເລີຍ. ໂອ້ ເຂົາເຫັນເອົາໄດ້. ເອີ ແລ້ວກໍຊິໂພສລົງເຟສອີກ ແມ່ນ ຍ່າງກິນແກ້ມເບຍ ຍ່າງກິນແກ້ມເບຍຄັກເດ້ນີ້. ອັນນີ້ຄືຢູ່ໃນຊ່ວງສົງການພີ່ນ້ອງເອີຍເນາະ ໂລໜຶ່ງມີນາ. ເອີ ໂອ້ ຄັກບໍ່ຄັກເນາະ. ກາຍວ່າຊັ້ນ ຕິດໃຫ້ບ່າວແສນແລ້ວກໍຊິພາກັນຂຶ້ນໄປພີ່ນ້ອງເອີຍ. ເອົາ ນີ້ແຫຼະ ຖືວ່າທັງນ້ອງໆໜຸ່ມໆ ກໍດີໃຈຫຼາຍເດີເອື້ອຍເດີເນາະ. ນີ້ແຫຼະກໍເປັນຄວາມຝັນອີກຂັ້ນຕອນໜຶ່ງ ຄືເຮົາເຮັດກໍຄືເຮົາເວົ້າແຫຼະພີ່ນ້ອງເອີຍ. ຢາກໃຫ້ມັນດີ ກໍດີຢູ່ ກໍຄັກຢູ່ ເໝາະຢູ່ ຢູ່ແຄມທາງ. ແມ່ນ ແຕ່ວ່າມາຕົງທີ່ວ່າເຂົາເຈົ້າເຮັດມັນຮົ່ວເນາະແມ່ເນາະ. ຜ້າຫຼັງແບບນີ້ເຈົ້າຢ່າລືມເດີແມ່ເດີ ເອົາຜ້າຢາງເດີ ບໍ່ໄດ້ເອົາເດີ. ແມ່ນໆ ແມ່ນ ເອົາຜ້າຢາງມາມຸງເລີຍ. ຄັນຝົນຕົກນະ ກັ້ນໃຈໂລດພີ່ນ້ອງເອີຍ ຄັນຝົນຕົກນະ ມືດຟ້າມືດຝົນມາອີກບັດນີ້ນະ. ຈັ່ງວ່າ ປົດໂລດ ປົດໄຟໂລດ ຄັນວ່າຝົນຕົກ ຄັນຝົນຕົກຢ້ານປົດໂລດໄຟນະ ນ້ຳເຂົ້າ. ຈັ່ງວ່າບໍ່ໄດ້ພີ່ນ້ອງເອີຍ ຕ້ອງປົດເນາະ. ເອົາ ມີແຕ່ວ່າທາງບໍ່ຈິດເອງກະຂໍຂອບບຸນຂອບຄຸນເອື້ອຍເຄຊີ້ເນາະ ແລະກະອ້າຍມຸດເນາະ ພ້ອມດ້ວຍຄອບຄົວ ຢູ່ດີມີແຮງ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີເດີເອື້ອຍເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ດັ່ງໃຈປາດຖະໜາ ເງິນຄຳກຳແກ້ວເນາະ ຫຼັ່ງໄຫຼເຂົ້າມາເທມາເດີເອື້ອຍເດີ. ສຸຂະພາບເຂັ້ມແຂງ ອາຍຸໝັ້ນຂວັນຍືນ ລ່ຳລວຍ ລ່ຳລວຍຂຶ້ນກວ່າເກົ່າເນາະ. ສຳລັບຄລິບນີ້ທາງບໍ່ຈິດເອງຂໍກ່າວຄຳວ່າສະບາຍດີ ສະບາຍດີ. ໄປໃສລະ? ສະບາຍດີ ສະບາຍດີ.